ສູນດອກເຫັນ. ສະບາຍດີ ສະບາຍດີຕອນເຊົ້າເດີພີ່ນ້ອງ. ມື້ນີ້ກໍບໍ່ມີວຽກບໍ່ມີງານເນາະ ພາເບິ່ງດອກໄມ້ ອັນນີ້ດອກຈຳປາແດງພີ່ນ້ອງ ດອກຈຳປາແດງເນາະ. ໄທເອີ້ນວ່າດອກຫຍັງເກາະ ລີລາວະດີບໍ່? ມີຈຳປາແດງ ຈຳປາຂາວ ຈຳປາຈຳປີ ທຳມະຊາດ. ນີ້ດອກຈຳປາຂາວພີ່ນ້ອງ ຫອມເດ້ດອກຈຳປາເນາະ ສາມາດເອົາໄປເຮັດນ້ຳຫອມໄດ້. ແຕ່ກີ້ສະໄໝບູຮານເພິ່ນເອົາໄປຕາກແຫ້ງເນາະ ເກັບເອົາໄປຕາກແຫ້ງແລ້ວມາແຊ່ນ້ຳເຮັດເປັນນ້ຳຫອມ ມັນຈະມີກິ່ນຫອມ ດອກຈຳປາ. ນີ້ແມ່ນດອກຫຍັງພີ່ນ້ອງ? ດອກເຂັມບໍ່ພີ່ນ້ອງ? ອັນນີ້ແມ່ນດອກເຂັມເນາະ ເອີເນາະ. ດອກເຂັມສີແດງງາມ ຫຼືວ່າດອກອີ່ຫຍັງພີ່ນ້ອງ ຄອມເມັນມາເບິ່ງເດີ ຜູ້ໃດຮູ້ຊື່ ທີ່ທ່ານເອີ້ນວ່າດອກເຂັມເນາະ. ເປັນຟຸມເປັນຟຸມຢູ່ພີ່ນ້ອງເອີຍ ດອກອັນນີ້ ດອກເຂັມ ມີຫຍ້າພ້ອມອີກ ບໍ່ທັນໄດ້ເສຍຫຍ້າໃຫ້ເນາະ. ນີ້ດອກເຂັມນີ້ຫຼາຍກວ່າໝູ່ນະ. ອັນນີ້ກໍດອກຈຳປາກັນ ແຕ່ບໍ່ຮູ້ວ່າແມ່ນພັນຫຍັງ. ຈຳປານີ້ດອກໃຫຍ່ ຂາວ ຂາວໃຫຍ່ເນາະ ດອກໃຫຍ່ໂຕນີ້ເນາະ ດອກຈຳປາໃຫຍ່ ພັນອີ່ຫຍັງບໍ່ຮູ້ເນາະ. ດອກຈຳປາ ນີ້ເປັນຊະນິດໃຫຍ່ໂຕນີ້ ວ່າເປັນດອກໃຫຍ່ເດ້. ເຫັນບໍ່? ນີ້ແມ່ນດອກຈຳປາໃຫຍ່ເນາະ. ວ່າໂຕນີ້ຈະເປັນດອກຈຳປາຊະນິດນ້ອຍເນາະ ດອກນ້ອຍ ຄວາມງາມມັນກໍຕ່າງກັນ ຜູ້ໃດຊອບດອກໃຫຍ່ດອກນ້ອຍເນາະ. ດອກຈຳປາໂຕນີ້ເປັນຊະນິດດອກນ້ອຍເດີພີ່ນ້ອງ. ອັນນີ້ແມ່ນດອກເຈຍບໍ່ນີ້ເນາະ ດອກອີ່ຫຍັງພີ່ນ້ອງ? ຜູ້ໃດຮູ້ບອກແດ່ເດີ ຄອມເມັນບອກແດ່. ນີ້ດອກຫຍັງ? ດອກເຈຍບໍ່? ດອກໄມ້ເຈຍບໍ່? ທ່ານເອີ້ນເນາະ. ນີ້ເປັນດອກໄມ້ເຈຍ. ພືດສວນດອກໄມ້ ຫຼືວ່າສວນສາທາລະນະເນາະ. ອັນນີ້ແມ່ນທຳມະຊາດເນາະ ເມື່ອຝົນຕົກມາແລ້ວ ຕົ້ນໄມ້ກໍຂຽວຂຶ້ນມາທັນທີແລ້ວເດ້ພີ່ນ້ອງເອີຍ. ນີ້ແມ່ນເດີ່ນເນາະ ເດີ່ນບານ ເດີ່ນບານເນາະ. ດອກໄມ້ ດອກຫາງນົກຍູງ ແຕ່ມັນກໍຫຼາຍຢູ່ເນາະ ແຕ່ວ່າຕົວນີ້ອັນຢູ່ເດີ່ນບານ ມື້ນັ້ນນີ້ທ່ານຖ່າຍຢູ່ເທິງພຸ້ນເນາະ ເດ້ ຫຼາຍຢູ່ເດ້ພີ່ນ້ອງ. ງາມໆ. ຊົມດອກເຂັມເນາະ. ດອກເຂັມ ດອກເຂັມ. ຝົນຊິຕົກ.